ສົມມຸດວ່າມີຜູ້ໃຫຍ່ໃຈດີຊິຊື້ຂອງກິນມາໃຫ້ກິນນີ້ ນ້ອງຊິກິນຫຍັງ? ອີ່ຫຍັງກໍກິນ. ອໍ ນ້ອງເຄີຍບໍ່ກິນອາຫານທະເລ? ບໍ່ເຄີຍ. ບໍ່ເຄີຍບໍ່ນ້ອງ? ສາເຫດທີ່ວ່າບໍ່ມີຄົນເອົາ ບໍ່ມີຄົນມາຈີບ ກໍຄືສະຖານະຄອບຄົວເຈົ້າເປັນຈັ່ງໃດ? ຈົນ. ສະຖານະຈົນ. ອໍ ກໍເລີຍເຂົາກໍຮັບບໍ່ໄດ້ເນາະ. ໂອ້ ທຸກຄົນເລີຍ ແຕ່ເຈົ້າບໍ່ເລືອກເນາະ. ຈົນກະເອົາ. ສະບາຍດີສາວປາໄຫຼ. ສະບາຍດີ. ຊື່ເຈົ້ານີ້ຍາກເລີຍເນາະ. ສາວປາໄຫຼ ຫຼືວ່າສາວອາປາໄຫຼ? ສາວປາໄຫຼ. ສາວອາປາໄຫຼ. ທຸກຄົນເລີຍ ເວົ້າຊື່ນ້ອງຈັກເທົ່າໃດເທື່ອກໍບໍ່ຄ່ອຍໄດ້ຖືກເດ້ ເພາະວ່າຊື່ນ້ອງມັນຍາກເນາະ. ຕ້ອງຫັນລີ້ນເດີທຸກຄົນເດີ. ບ່າວວົງສ່ວນຫຼາຍຈະເອີ້ນນ້ອງກະສາວປາໄຫຼ ສາວປາໄຫຼໂລດ ມັນງ່າຍ. ເປັນຫຍັງຄືແນມໄປທາງພຸ້ນ? ຈະຕົ້ມຫຍັງອັນນັ້ນນະ? ອາໂປ. ອາໂປ. ອາໂປຄືຫຍັງນ້ອງ? ຫຶ? ບໍ່ຮູ້. ບໍ່ຮູ້. ອາໂປຄືຫຍັງ? ເບິ່ງ ເປີດເບິ່ງໄດ້ບໍ່? ບໍ່ຮ້ອນບໍ່? ໂອ້ ທຸກຄົນເລີຍ ຮ້ອນບໍ່? ຮ້ອນ. ຮ້ອນເນາະ. ອັນນີ້ຄືຂີ້ເຫຼັກເນາະ ແລະ ພາສາບ້ານເຈົ້າເອີ້ນວ່າອາໂປ. ອາໂປ. ໂອ້ ອາໂປ ອາໂປຄືຂີ້ເຫຼັກ ທຸກຄົນເອີຍ. ນ້ອງຕົ້ມຂີ້ເຫຼັກ. ເຈົ້າຊິເຮັດຈັ່ງໃດກິນອັນນີ້? ແກງເອົາເນາະ. ແກງໃສ່ຫຍັງ? ໃສ່ເກືອ. ໃສ່ເກືອ. ຕ້ຽວ. ຕ້ຽວ. ໝາກເຜັດ. ໝາກເຜັດ. ແມ່ນ. ອໍ ບໍ່ມີອາຫານກິນເນາະ ກໍເລີຍມາເອົາຍອດຂີ້ເຫຼັກໂຕອ່ອນໆເນາະ ແລ້ວກໍມາຕົ້ມ. ເປັນຫຍັງຄືໂສກເສົ້າແທ້? ເປັນຫຍັງຄືວ່າໂສກເສົ້າແທ້ເຈົ້ານະ? ບໍ່ມີຫຍັງ. ບໍ່ມີຫຍັງ. ໂອ້ຍ ອ້າຍເບິ່ງນີ້ຢ້ານເຈົ້າມີຄົນໃນໃຈແລ້ວບໍ່ຈັກ. ບໍ່ມີ. ມີຄວາມລັບໃນໃຈບໍ່? ບໍ່ມີ. ປົກກະຕິຂອງເຈົ້າແບບນີ້ເນາະ. ມື້ນີ້ກໍໄປຢ້ຽມຢາມນ້ອງຄືເກົ່າທຸກຄົນ ເພາະວ່າວົງກະບໍ່ໄດ້ໄປຢ້ຽມຢາມນ້ອງດົນແລ້ວທຸກຄົນເດີ. ແລ້ວກະມາມື້ນີ້ ມາມື້ນີ້ກະບໍ່ ແບບວ່າໄດ້ພໍ້ນ້ອງຢູ່ເຮືອນຄົນດຽວທຸກຄົນເດີ. ຄົນໃນເຮືອນເຈົ້າໄປໃສເບິດ? ໄປຫຼິ້ນແຖວໝູ່ບ້ານ. ໄປຫຼິ້ນແຖວບ້ານນີ້. ອໍ ອີ່ພໍ່ອີ່ແມ່ເຈົ້າເດ? ພໍ່ແມ່ຢູ່ເຮືອນຍາຍ. ອໍ ຢູ່ເຮືອນນີ້ ຢູ່ເຮືອນຍາຍ. ແມ່ນ. ຜູ້ໃດໃຫ້ຕົ້ມໃຫ້ເຈົ້າ? ເຈົ້າເອງ ຫຼືວ່າອີ່ແມ່ເຈົ້າ? ແມ່. ແມ່. ອໍ ຜູ້ເກັບອັນນີ້ແມ່ ເຈົ້າຜູ້ຕົ້ມ. ກິນເຂົ້າແລ້ວບໍ່ເຈົ້ານະ? ກິນແລ້ວ. ກິນກັບອີ່ຫຍັງ? ແຈ່ວ. ແຈ່ວ. ເອີຍ ທຸກຄົນເອີຍ ບໍ່ມີອາຫານກິນເນາະ. ສົມມຸດວ່າມີຜູ້ໃຫຍ່ໃຈດີຊິຊື້ຂອງກິນມາໃຫ້ກິນນີ້ ນ້ອງຊິກິນຫຍັງ? ອີ່ຫຍັງກໍກິນ. ອີ່ຫຍັງກໍກິນ. ອໍ ນ້ອງເຄີຍບໍ່ກິນອາຫານທະເລ? ບໍ່ເຄີຍ. ບໍ່ເຄີຍ. ກຸ້ງບໍ່ເຄີຍກິນ. ອໍ ປາໝຶກກໍບໍ່ເຄີຍ. ບໍ່ເຄີຍ. ນ້ອງບໍ່ເຄີຍກິນອາຫານທະເລເດີທຸກຄົນເດີ. ຖ້າຊິກິນກະບໍ່ຮູ້ແນວຊິກິນເນາະ. ຄັນສົມມຸດວ່າມີຜູ້ໃຫຍ່ໃຈດີຊື້ໃຫ້ກະບໍ່ຮູ້ແນວຊິເຮັດກິນອີກ. ບໍ່ຮູ້. ບໍ່ຮູ້. ຄັນບໍ່ຮູ້ແມ່ນເອົາຜູ້ບ່າວຝັ່ງໄທມາຢ້ຽມຢາມໂລດເດີ. ໄດ້ບໍ່? ໄດ້. ໄດ້ເນາະ. ຕອນນີ້ກໍຄືນ້ອງຢູ່ຜູ້ດຽວທຸກຄົນ. ອີ່ພໍ່ອີ່ແມ່ເພິ່ນກະໄປຫຼິ້ນ ໄປຫຼິ້ນຢູ່ເຮືອນຍ່າ. ຖາງໄຮ່ແລ້ວບໍ່ອີ່ພໍ່ເຈົ້ານະ? ຖາງແລ້ວ. ຮະ? ຖາງແລ້ວ. ຖາງແລ້ວ. ໄວເນາະ. ຄືອ້າຍແຊັດຕອນນັ້ນກະຖາງແລ້ວເນາະ. ມີແຕ່ຢູ່ເຮືອນຕອນນີ້ນະ. ຢູ່ເຮືອນຢູ່ຊານແລ້ວທຸກຄົນ. ຫຼັງຈາກຖາງໄຮ່ແລ້ວກໍຢູ່ເຮືອນເນາະ ພັກຜ່ອນ. ບໍ່ໄດ້ໄປຮັບຈ້າງທາງໃດບໍ່? ບໍ່ມີຄົນຮັບຈ້າງ. ບໍ່ມີຄົນຮັບຈ້າງ. ອໍ ສຸກແລ້ວບໍ່ນະ? ຍັງ. ຍັງບໍ່ສຸກ. ຈັກຊົ່ວໂມງຈຶ່ງສຸກນະ? ບໍ່ຮູ້. ບໍ່ຮູ້. ຕົ້ມນີ້ຈັກນ້ຳ? ມັນຂົມເດ້ນີ້ນະ. ສາມ. ສາມນ້ຳ. ຕົ້ມມັນຟົດແລ້ວກະຖອກໃສ່ສາມນ້ຳເນາະ. ຈະຊິໃສ່ກັບຫຍັງອັນນີ້? ກະດູກໝູບໍ່? ບໍ່ມີ. ບໍ່ມີ. ເອີຍ ບໍ່ມີອາຫານກິນທຸກຄົນເດ້. ຖ້າຜູ້ໃດໃຈດີເນາະ ສະປາຍເນາະ ກໍສາມາດຊື້ໃຫ້ນ້ອງໄດ້ທຸກຄົນເດ້. ນ້ອງວ່າກໍບໍ່ມີອາຫານກິນເດ້. ໂອ້ ຖ້ວຍເຈົ້ານີ້ບໍ່ຕົກບໍ່? ຢ່າຕົກນ້ຳມັນນັ້ນເດ້ ມັນບໍ່ນັ້ນບໍ່? ຫຶ ໄດ້ບໍ່ຫ້ອຍບໍ່ ຈິງເດ້. ຫຶ ຄືປິ່ນນະ ປິ່ນລົງຢູ່ນະ. ມື້ນີ້ກໍອາກາດແດດແດດທຸກຄົນເດ້. ສາວປາຍບໍ່ໄດ້ໄປສອນຂຽດບໍ່ມື້ຄືນນີ້ນະ? ບໍ່ໄດ້ໄປ. ມື້ຄືນນີ້ ໂອ້ ເຂົາເຈົ້າໄດ້ແລ້ວ ເຂົາເຈົ້າໄປສອນ. ອັນນີ້ຄືອັນສານຂອງນ້ອງເດີທຸກຄົນເດີ. ກະໂຕກຂອງນ້ອງຈັກອັນນ້ອງ? ໜຶ່ງນີ້ເນາະ. ອັນນີ້ກໍແມ່ນກະໂຕກຊ່ວຍເຂົ້າແມ່ນບໍ່? ແມ່ນ. ອໍ ກະໂຕກຊິຕ້ອນຮັບແຂກການດຽວນີ້ບໍ່? ສອງ ສອງອັນ. ອໍ ສອງອັນທຸກຄົນ. ອັນນີ້ກໍຄືຈະເປັນເຮືອນຄົວເຈົ້າເນາະ. ອັນນີ້ກໍເປັນລະບຽງເດ້ທຸກຄົນເອີຍ ລະບຽງເຮືອນ ເຮືອນໃຫຍ່ ແຕ່ວ່າກະນ້ອງບໍ່ມີເງິນຊິເຮັດເຮືອນຄົວເນາະ ກໍເລີຍມາເຮັດເປັນເຮືອນຄົວເດ້ທຸກຄົນເດີ. ໝາກສາລີເຈົ້ານະດົນແລ້ວບໍ່ ສາວປາຍ? ດົນແລ້ວ. ດົນແລ້ວ. ປະມານຈັກປີລະ? 2 2 ປີພຸ້ນ. ໂອ້ ບໍ່ມີໄຮ່ເນາະ ບໍ່ມີໄຮ່ຊິປູກ ກໍເລີຍເອົາໄວ້ຈຸດໆນີ້ແຫຼະທຸກຄົນເອີຍ. ເພາະວ່າໄຮ່ມັນໃກ້ ມັນຢູ່ໃກ້ກັບເຕົາໄຟ ອັນນະ ມອດຈຶ່ງຈະບໍ່ໄດ້ກິນທຸກຄົນເອີຍ. ເພາະວ່າສ່ວນຫຼາຍເຮົາເອົາໄວ້ບ່ອນອື່ນນະ ມອດຈະກິນ ຫຼືວ່າໜູ ໜູມັກກິນເນາະ ສາວປາຍເນາະ. ເປັນຈັ່ງໃດ 14 ກຸມພາ ມີຜູ້ບ່າວມາໃຫ້ດອກໄມ້ບໍ່? ບໍ່ມີເລີຍ. ໂອ້ ບໍ່ ສາວປາຍ 14 ກຸມພານີ້ ນ້ອງບໍ່ໄດ້ໄດ້ເລີຍບໍ່ ດອກໄມ້ນະ? ບໍ່ໄດ້ໄດ້ເລີຍ. ໂອ້ ທຸກຄົນເອີຍ ກໍຄືນ້ອງບໍ່ມີແຟນ. ບໍ່ມີແຟນ. ບໍ່ມີແຟນກໍເລີຍບໍ່ໄດ້ດອກໄມ້ເນາະ. ສົມມຸດວ່າໃນໝູ່ບ້ານນ້ອງນີ້ ຄັນຜູ້ໃດມີຊູ້ມີແຟນນີ້ ເຂົາເຈົ້າຊື້ໃຫ້ບໍ່ດອກໄມ້? ຊື້ໃຫ້. ຊື້ໃຫ້. ນ້ອງເຄີຍໄດ້ບໍ່? ບໍ່ເຄີຍໄດ້ເລີຍ. ບໍ່ເຄີຍໄດ້. ແຕ່ເກີດມານີ້ນ້ອງບໍ່ເຄີຍໄດ້ດອກໄມ້ເລີຍເນາະ ຈາກຜູ້ບ່າວນະ. ບໍ່ເຄີຍເລີຍ. ແລ້ວກະຜູ້ບ່າວກະບໍ່ເຄີຍມີເລີຍ. ອໍ ໂສດມາກະເທົ່າໃດແຫຼະ? 16 ປີແຫຼະ. 16 ປີນີ້ເນາະ. ເທົ່າດຽວນີ້ກໍຍັງບໍ່ເຄີຍມີແຟນເດີທຸກຄົນເດີ. ຕອນນີ້ກໍນ້ອງໂສດຊິງໆຢູ່ທຸກຄົນເດີ ເພາະວ່າບໍ່ມີຄົນເອົາເນາະ. ບໍ່ນ້ອງ ສາເຫດທີ່ວ່າບໍ່ມີຄົນເອົາ ບໍ່ມີຄົນມາຈີບ ກໍຄືສະຖານະຄອບຄົວເຈົ້າເປັນຈັ່ງໃດ? ຈົນ. ສະຖານະຈົນ. ອໍ ກໍເລີຍເຂົາກໍຮັບບໍ່ໄດ້ເນາະ. ໂອ້ ທຸກຄົນເອີຍ ແຕ່ເຈົ້າບໍ່ເລືອກເນາະ. ຈົນກະເອົາ. ຖ້າຊິເອົາຄົນລວຍນີ້ ຄືເຂົາບໍ່ມັກເຮົາເນາະ. ແມ່ນ. ນ້ອງເປັນຄົນຮັກດຽວໃຈດຽວເດ້ທຸກຄົນເດີ. ກໍຄືແຕ່ອາຍຸ 10 ປີ ຫາ 16 ປີຕອນນີ້ເນາະ ກໍຍັງບໍ່ເຄີຍໄດ້ມີແຟນເດີທຸກຄົນເດີ. ເປັນສາວທີ່ບໍ່ມີແຟນ. ແຟນເກົ່າເຈົ້ານີ້ມີບໍ່? ມີຢູ່ແຟນເກົ່າ? ມີ. ມີ. ຄິດວ່າບໍ່ເຄີຍມີແຟນເລີຍ. ໂອ້ ຄິດວ່າບໍ່ເຄີຍມີແຟນ. ຕອນນີ້ຄັນເຈົ້າຊິມີຜູ້ບ່າວນີ້ກະປະມານໜ້າຕາເຈົ້າແບບໃດ? ໜ້າຕາຜູ້ບ່າວເຈົ້ານະ? ຕອນນີ້ບໍ່ມີ. ຕອນນີ້ບໍ່ມີ. ຄັນເຈົ້າຊິເອົານີ້ ເອົາປະມານໜ້າຕາແບບໃດ? ຄົນຂາວບໍ່ ຫຼືຄົນດຳ? ຄົນດຳກໍເອົາ ຄົນຂາວກໍເອົາ. ຄົນດຳກໍເອົາ ຄົນຂາວກໍເອົາເນາະ. ສິ່ງທີ່ເຈົ້າບໍ່ມັກທີ່ສຸດ ຖ້າຜູ້ໃດມັກເຈົ້ານີ້ແມ່ນຫຍັງ? ເຈົ້າບໍ່ມັກທີ່ສຸດ ແບບນິໄສຜູ້ບ່າວນີ້. ມັກ. ບໍ່ ຄັນແບບສົມມຸດວ່າເຈົ້າມີຜູ້ບ່າວນີ້ ແມ່ນຫຍັງເຈົ້າບໍ່ມັກ ແບບນິໄສເຂົາເຮັດໃສ່ເຈົ້າ? ຫຼາຍໃຈບໍ່? ຫຼາຍໃຈ. ຫຼາຍໃຈ. ໂອ້ ຄືຄັນຫຼາຍໃຈນີ້ບໍ່ເອົາເລີຍ. ບໍ່ເອົາ. ອ້າວ ສົມມຸດວ່າຜູ້ບ່າວນີ້ເຂົາ ທຳອິດນະ ເຂົາເຮັດດີກັບເຈົ້າ ບາດແລ້ວນານໆໄປເຂົາກໍເຮັດຫຼາຍໃຈ ເຈົ້າເຮັດຈັ່ງໃດບັດນີ້? ຖິ້ມ. ຖິ້ມເນາະ. ແນ່ໃຈບໍ່? ແນ່ໃຈ. ບໍ່ແມ່ນໄຫ້ກ່ອນບໍ່ຈຶ່ງຖິ້ມ? ບໍ່ໄຫ້. ບໍ່ໄຫ້. ເອີຍ ຊິເບິ່ງເດີ ຄົນບໍ່ໄຫ້ເດີ. ເຄີຍບໍ່ຮັກຍ້ອນຜູ້ບ່າວໄຫ້? ບໍ່ເຄີຍເລີຍ? ບໍ່ເຄີຍ. ຫາໃໝ່ເນາະ ສ່ຳຜູ້ຊາຍເນາະ. ຜູ້ຊາຍຜູ້ນີ້ບໍ່ມັກກໍຫາຄົນໃໝ່ເນາະ. ເອົາ ທຸກຄົນເດີ ມື້ນີ້ກໍມານັ່ງມາແອ່ນກັບນ້ອງນີ້. ຈັກນ້ຳເລີຍເຈົ້າຕົ້ມນີ້? ນ້ຳທີເທົ່າໃດລະນີ້? ຜູ້ໜຶ່ງ. ນ້ຳທີໜຶ່ງ ຍັງສອງເນາະ. ຮອດນ້ຳທີສາມແລ້ວກະປຸງແຕ່ງເລີຍ ເກືອ ແປ້ງນົວ. ແຊບເດ້ທຸກຄົນເອີຍ ຄັນວ່າເຮົາມີແບບໜັງເນາະ ມີໜັງເຂັມ ແລ້ວກະມີກະດູກໝູມາໃສ່ນຳທຸກຄົນ ແຊບ. ແກງຂີ້ເຫຼັກ ສ່ວນຫຼາຍໃນເມືອງເຂົາເຈົ້າຂາຍໄດ້ອັນນີ້ເດ້ ຖົງໜຶ່ງນ້ອຍໆສ່ຳນີ້ກະ 10 ປາຍພັນແຫຼະ ມັນແພງເດ້ ຂີ້ເຫຼັກ. ຄັນເຮົາຕົ້ມນ້ຳໜຶ່ງສອງນ້ຳນີ້ມັນຂົມເນາະ ກິນບໍ່ໄດ້ທຸກຄົນ ຕ້ອງໄດ້ຕົ້ມຫຼາຍນ້ຳເດ້. ຕອນນີ້ນ້ອງກະເຮັດວຽກເຮືອນແລ້ວບໍ່? ເຮັດວຽກແລ້ວ. ລ້າງຖ້ວຍກໍແລ້ວ ຫຼືວ່າບໍ່ໄດ້ລ້າງ? ແລ້ວ. ແລ້ວແຫຼະ. ແມ່ນຫຍັງນະ? ຫຍັງກະປຸກນີ້ນະ? ປາແດກ. ປາແດກ. ອໍ ບ່າວວົງຄິດວ່າມັນຫຍັງເກາະ ມະຂາມບໍ່? ມະຂາມດອງ. ຜູ້ໃດຊິມາຢາມນ້ອງກະສາມາດມາຢາມໄດ້ເດີທຸກຄົນເດີ. ນ້ອງກະບໍ່ໄດ້ຂີ້ຄຸຍ ອີ່ພໍ່ອີ່ແມ່ຂອງນ້ອງກະ ໂອ້ຍ ໃຈດີທຸກຄົນເອີຍ. ເວລາເຮົາມາເຮືອນມາຊານນີ້ ອີ່ພໍ່ເພິ່ນກະບໍ່ໄດ້ຂີ້ຄຸຍ ເວົ້ານຳເຮົາໄດ໋ ມາຖາມເຮົາ. ເວລາຂຶ້ນເຮືອນນີ້ ອີ່ພໍ່ເພິ່ນກະຖາມແລະຕະຫຼອດທຸກຄົນເອີຍ ວ່າກິນເຂົ້າແລ້ວບໍ່ລູກ? ໂອ້ຍ ກິນແລ້ວ. ແຕ່ລະເທື່ອນະ ມາແຕ່ລະເທື່ອນະ ສາວປາຍຄືກັນ ສາວປາຍເນາະ. ໃຈດີຈ້າເນາະ ໃຈດີແບບນີ້ກໍຄືຍັງບໍ່ມີໃຜເອົານີ້ ຂ້ອຍກະອຸກໃຈແລ້ວ. ຄັນຈະມີຄົນເອົານີ້ ເຈົ້າຊິບອກບໍ່ທີມງານເຮົາ? ຊິບອກ. ຊິບອກບໍ່ວ່ານ້ອງຊິເອົາຜົວແລ້ວເດີ? ບໍ່ໄດ້ບອກເນາະ ມັນດີກວ່າ. ຖ້າຜູ້ໃດຄິດຢາກຊ່ອຍເຮົາກະ ມັນກະມີ ຖ້າເຮົາບອກ. ຖ້າເຮົາບໍ່ບອກກະ ບາງທີມີຄົນຢາກຊ່ອຍກະ ເຂົາກະບໍ່ຮູ້ເດ້. ອີກຈັກປີເຈົ້າຊິເອົາຜົວນະ? ນະ 17 16 ກໍຢາກເອົາ ແຕ່ບໍ່ມີຄົນມັກ. 16 ກໍຢາກເອົາ 17 ກໍເອົາເນາະ. ທຸກຄົນເດີ ສະແດງວ່າເຈົ້າຕອນນີ້ນະ ພ້ອມແລ້ວຢາກສ້າງຄອບຄົວ? ພ້ອມ. ພ້ອມແລ້ວ ແຕ່ບໍ່ມີ. FC ຝັ່ງໄທເດ້ ເປັນຈັ່ງໃດ ເຂົາບໍ່ຄຸຍນຳ? ສົມມຸດວ່າຜູ້ບ່າວຝັ່ງໄທ ຝັ່ງລາວ ຝັ່ງຈີນນີ້ ຊິໄປທ່ຽວເຮືອນເຈົ້ານີ້ໄດ້ອີ່ຫຼີບໍ່ນ້ອງ? ໄດ້. ນ້ອງບໍ່ໄດ້ສ້າງຄອນເທັນ? ໄດ້ອີ່ຫຼີ. ອໍ ອີ່ພໍ່ອີ່ແມ່ເຈົ້າເດ ເຈົ້າຊິວ່າຈັ່ງໃດ? ຜູ້ບ່າວມາ. ຜູ້ບ່າວມາ. ອໍ ຜູ້ບ່າວຈາກໃສ? ຜູ້ບ່າວຝັ່ງໄທ. ອໍ ເຄີຍແລ້ວບໍ່ມີຜູ້ບ່າວມາທ່ຽວເຮືອນເຈົ້າ? ບໍ່ເຄີຍ. ບໍ່ມີເລີຍ. ຢາກມີບໍ່ຄົນແລກ? ຢາກມີ. ຢາກມີເນາະ ຢາກໃຫ້ເພິ່ນມາເບິ່ງມາ ຫຼືວ່າມາເບິ່ງເຮືອນຊານຂອງເຮົາເນາະ ວ່າເປັນຈັ່ງໃດ ການໃຊ້ຊີວິດຂອງເຮົາເປັນຈັ່ງໃດທຸກຄົນເອີຍ. ເພາະວ່າຢູ່ໃນເຂດຊົນນະບົດນີ້ ໂອ້ ທຸກຄົນເອີຍ ລຳບາກເນາະ ສາວປາຍເນາະ ລຳບາກເດ້ທຸກຄົນເອີຍ. ຖ້າບໍ່ໄດ້ເຮັດບໍ່ໄດ້ຫາກະຄືບໍ່ໄດ້ກິນອີ່ຫຼີທຸກຄົນເອີຍ. ຄັນຄືແບບໃນເມືອງ ໂອ້ ເຂົາເຈົ້າມີເງິນມີຄຳກະບໍ່ໄດ້ເຮັດວຽກໜັກ ອັນນີ້ກະໜັກເນາະ. ແຕ່ວ່ານ້ອງກະສູ້ຊົນທຸກຄົນເດີ ສູ້ຊົນຕໍ່ຊີວິດປະຈຳວັນ. ສາວປາຍເປັນຄົນທີ່ສູ້ຊີວິດເດີທຸກຄົນເດີ. ຢູ່ໃສຕອນນີ້ດອງ? ບໍ່ມາຫາແດ່ບໍ່? ສາວປາຍຊິໄປອາບນ້ຳ ພາສາວກົກໄປອາບນ້ຳແດ່ເດີ. ໃສ່ບ່າວໄຊນະ. ເຈົ້າແນມຫຍັງສາວປາຍ? ແນມຫຍັງ? ເປັນຈັ່ງໃດຕອນນີ້ ຜູ້ບ່າວຝັ່ງໄທບໍ່ໄດ້ແຊັດຫານ້ອງເລີຍບໍ່? ບໍ່. ບໍ່ເລີຍ. ສາເຫດຫຍັງທີ່ບ່າວໄທບໍ່ໄດ້ແຊັດຫານ້ອງ? ບໍ່ມີເນັດ. ເຈົ້າບໍ່ມີເນັດ. ອໍ ໂທລະສັບເຈົ້ານີ້ ຄັນບໍ່ມີເນັດກະບໍ່ເຫັນອອນບໍ່? ອໍ ບໍ່ເຫັນເລີຍອອນນະ. ຕ້ອງໄດ້ມີເນັດເນາະ. ນ້ອງບໍ່ມີເນັດກໍເລີຍບໍ່ໄດ້ອອນ ມັນອອນບໍ່ໄດ້ເນາະ. ໂອ້ ທຸກຄົນເອີຍ ຖ້າຜູ້ໃດໃຈດີເດີທຸກຄົນເດີ ຖ້າຜູ້ໃດໃຈດີກະຊ່ວຍຕື່ມບັດໃຫ້ນ້ອງແດ່ທຸກຄົນເດີ. ນ້ອງຕື່ມບັດນະ ຕື່ມເປັນເດືອນບໍ່ ຫຼືວ່າຕື່ມເປັນມື້ເອົາ? ເປັນມື້. ຈັກພັນນ້ອງຕື່ມນະ? 10,000 ກີບນີ້ໄດ້ບໍ່ 10 ມື້? ສາມມື້. ສາມມື້. ໂອ້ ທຸກຄົນເອີຍ 10,000 ກີບສາມມື້ ຄັນ 20,000 ກີບນີ້ກໍຫົກມື້ເນາະ. ໂອ້ຍ ທຸກຄົນເອີຍ ນ້ອງບໍ່ມີເນັດເດີທຸກຄົນເດີ. ບໍ່ແມ່ນວ່ານ້ອງຂີ້ຄຸຍເດ້ເນາະ ນ້ອງບໍ່ໄດ້ມີເນັດທີ່ຈະຕື່ມ ທີ່ຊິຫຼິ້ນເນັດທຸກຄົນເດີ. ນ້ອງຫຼິ້ນແຕ່ລະເທື່ອເດ້ຊະ ເຊື່ອມນຳຜູ້ໃດ? ເຊື່ອມໝູ່. ເຊື່ອມນຳໝູ່. ນຳສາວຫຍັງ? ສາວ ສາວອາຊາວ. ອໍ ສ່ວນສາວອາຊາວແມ່ນ ອັນນ່າ ຜູ້ບ່າວຕື່ມໃຫ້ບໍ່? ຜູ້ບ່າວ. ຜູ້ບ່າວຕື່ມໃຫ້. ຊັ້ນກະ ສະແດງວ່າສາວຊາວນີ້ມີຜູ້ບ່າວແລ້ວ ມີແລ້ວບໍ່? ບໍ່ມີ. ບໍ່ມີ ແຕ່ເຂົາເຈົ້າຕື່ມໃຫ້. ອໍ ເຫັນສົງສານເນາະ ບໍ່ມີເນັດ ເຂົາເຈົ້າກໍຕື່ມໃຫ້. ສະແດງວ່າຜູ້ບ່າວນະໃຈດີເນາະ ໃຈດີເດີທຸກຄົນເດີ. ຜູ້ບ່າວບ້ານໃດອະ? ບໍ່ຮູ້. ເຈົ້າກໍເຊື່ອນຳລາວເນາະ. ຕອນນີ້ນະນ້ອງນອນຢູ່ໃສ? ຢູ່ເຮືອນຍ່າ. ຢູ່ເຮືອນຍ່າເຈົ້າ? ອໍ ນອນຢູ່ເຮືອນຍ່າທຸກຄົນເດີ. ເຮືອນເຈົ້າກໍບໍ່ໄດ້ນອນເນາະ ໃຫ້ພໍ່ໃຫ້ແມ່ນອນທຸກຄົນເດີ ເພາະວ່າເປັນເຮືອນນ້ອຍໆພຸ້ນ ເຮືອນນ້ອຍໆ ນ້ອງກໍເລີຍບໍ່ໄດ້ນອນ ໃຫ້ນ້ອງນີ້ເນາະ ໃຫ້ນ້ອງນອນ. ໃນເຂດໝູ່ບ້ານນ້ອງນີ້ ຖ້າວ່າຜູ້ໃດເປັນຜູ້ສາວນີ້ ຕ້ອງໄປນອນເຮືອນໝູ່ເນາະ. ຖ້າບໍ່ໄດ້ໄປນອນເຮືອນໝູ່ ເປັນຫຍັງຄືບໍ່ນອນເຮືອນໝູ່? ອັນນັ້ນຄືບໍ່ນອນເຮືອນຕົວເອງ? ມັນນ້ອຍ. ມັນນ້ອຍ ບໍ່ມີເຮືອນນອນ ແລ້ວກໍໄປນອນເຮືອນໝູ່ເນາະ. ອໍ ອ້າຍຮູ້ແລ້ວ ເປັນຫຍັງຄືບໍ່ນອນເຮືອນຕົວເອງ. ນ້ອງຮູ້ບໍ່? ຍ້ອນວ່າຄັນວ່າຜູ້ບ່າວມາລົມນີ້ ຊິອາຍອີ່ພໍ່ອີ່ແມ່ ແມ່ນບໍ່? ກໍເລີຍບໍ່ໄດ້ນອນເນາະ. ແມ່ນ. ເພາະວ່າໃນໝູ່ບ້ານນ້ອງນີ້ ເວລາຜູ້ບ່າວມາຫຼິ້ນນີ້ກໍຕ້ອງໄດ້ປຸກເນາະ ຕ້ອງໄດ້ຂຶ້ນເຮືອນເນາະ. ທຸກຄົນເອີຍ ເປັນຈັ່ງໃດເຮືອນທີ່ຈະນອນນະ ກະມີບໍ່ປະຕູບົງຢ້ຽມນະ? ບໍ່ມີ. ບໍ່ຢ້ານບໍ່ຜູ້ບ່າວໄປຂະໂມຍນະ? ອັນນີ້ຄືຜູ້ບ່າວສາວ ສາວເດີ ສາວ ສາວ ສະບາຍດີ ສາວ ສາວ. ຈະຢືມລົດຜູ້ໃດນະ? ໝົດ 300 ເບືອສັ່ງເລີຍ. ມາແຕ່ໃສເຈົ້ານະ? ຮະ? ຢູ່ຕະມອຍ. ມາແຕ່ໃສ? ໄປຕະມອຍ. ໄປຕະມອຍກໍຄືໄປຢ້ຽມຢາມພີ່ນ້ອງເນາະ. ອໍ ໄປຕະມອຍເດີທຸກຄົນເດີ. ນ້ອງໄປມີແຟນແລ້ວ ມີແຟນມາຈີບແລ້ວເຫລອ? ຍັງບໍ່ມີເດີຄັບ. ນ້ອງໄປມີແຟນ ມີຄົນໜຸ່ມມາຈີບແລ້ວ ເຮົາຕ້ອງຂະຫຍັບຂຶ້ນໄປທີ່ເມືອງເຊໂປນແລ້ວນະ. ອໍ ຄັບຜົມ ຄັບຜົມ. ເປັນຈັ່ງໃດສາວປາຍ ນ້ອງມີແຟນແລ້ວບໍ່? ບໍ່ມີ. ບໍ່ມີ. ອ້າຍນີ້ເພິ່ນວ່າ ຄັນເຈົ້າມີແຟນແລ້ວ ລາວກໍຊິໄປຫາຜູ້ສາວເຊໂປນ. ບໍ່ມີເນາະ 100% 100. ໂອ້ ຢ່າໄປລອຍແຕ່ປາກເດີ ຕ້ອງໃຈນຳເດີ. ເຮົາຕ້ອງຂຶ້ນໄປຈີບສາວທີ່ເຊໂປນແລ້ວລະ ຖ້ານ້ອງໄປມີແຟນແລ້ວ. ນ້ອງຍັງບໍ່ທັນໄດ້ມີແຟນເດີທຸກຄົນເດີ. ນ້ອງໂສດຊິງໆ ນີ້ ຄູ່ນອນຂອງເພິ່ນກໍຄືສາວໆ ນີ້ເດີ. ອັນນີ້ຄືຄູ່ນອນເພິ່ນເນາະ ແມ່ນບໍ່ສາວໆ? ສະບາຍດີນະ ສະບາຍດີ FC ນະ. ສະບາຍດີ. ສະບາຍດີ. ນ້ອງມາແຕ່ໃສນ້ອງ? ມາແຕ່ແຂກ. ມາແຕ່ແຂກ. ແມ່ນບໍ່ ມາແຕ່ແຂກ ຫຼືວ່າມາແຕ່ເຮືອນອື່ນ ມາແຕ່ບ້ານອື່ນເນາະ? ຈະໄປເອົາຫຍັງ? ໄປເອົາສິ້ນ. ໄປເອົາສິ້ນ. ອໍ ສາວປາຍວ່າເຈົ້າໄປເອົາສິ້ນ ແລ້ວກໍຊິເອົາຜົວແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ເອົາສິ້ນຊິໄປເຮັດຫຍັງນ້ອງ? ປ່ອນບັດ. ປ່ອນບັດ. ອໍ ໄປເອົາສິ້ນແລ້ວກໍຊິນຸ່ງຊຸດຜ້າເມືອງກອງເນາະ ຊິປ່ອນບັດ. ທຸກຄົນເອີຍ ສະແດງວ່າອ້າຍເວົ້າຜິດແລ້ວເນາະ. ຫຍອກນ້ອງໆເດີທຸກຄົນເດີ ຖ້າບໍ່ຫຍອກນ້ອງກະຊິບໍ່ຫົວເດ້. ນ້ອງເປັນຄົນອາຍເນາະ ເປັນຄົນອາຍ. ຕອນນັ້ນກະ ຕອນນັ້ນໄປຫານ້ອງ ໂອ້ ສັ່ນຢອກໆພຸ້ນ. ເອົາ ຕອນນີ້ສາວຊາວກັບສາວປະ ຈັ່ງໃດກະອ້າຍກະຊິຂໍກັບກ່ອນເດີ. ໂດຍ ຄລິບນີ້ກະຊິຝາກໄວ້ເທົ່ານີ້ກ່ອນທຸກຄົນເດີ. ຄລິບໜ້າກະມາພົບມາພໍ້ກັນໃໝ່ກັບສາວປະ ແລ້ວກະສາວຊາວ. ຕອນນີ້ກະຄືສາວຊາວໂສດຄືເກົ່າບໍ່? ໂສດຄືເກົ່າ. ອໍ ໂສດມາຈັກປີແລ້ວ? ແຕ່ປີເກີດ. ແຕ່ປີເກີດຈົນຮອດເທົ່າມື້ນີ້. ທຸກຄົນເອີຍ ເອົາ ຈັ່ງໃດຄລິບນີ້ກະຝາກເຖິງໜຸ່ມໆຄົນໃດທີ່ຢາກຈີບສາວຊາວ ສາວປະກະມາຈີບໄດ້ເນາະ. ໜຸ່ມເຖົ້າ ໜຸ່ມກະຈີບໄດ້. ເອົາ ທຸກຄົນເອີຍ ຄລິບນີ້ກະຊິຂໍຈົບໄວ້ເທົ່ານີ້ກ່ອນ. ຜູ້ໃດຝາກເຂົ້າມາແລ້ວກະຝາກຕິດຕາມຊ່ອງວົງແດ່ ແລ້ວກະຝາກໃຫ້ກຳລັງໃຈສາວປະ ແລ້ວກະສາວຊີ ທຸກຄົນເອີຍ ເປັນຄົນທີ່ວ່າສູ້ຊີວິດ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນເດີທຸກຄົນເດີ. ບາຍບາຍ ບາຍບາຍນີ້. ບາຍ.